ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິງສາວລາວຄືເກົ່າ. ຕອນນີ້ກໍສາວເອິງຊິມາດັງໄຟໜຶ້ງເຂົ້າເນາະ ເພາະວ່າສາວເອິງຂຶ້ນມານອນບ້ານແລ້ວ. ອັນນີ້ຄືເຮືອນສາວເອິງເດີ ນະແມ່ ເພາະວ່າອັນຕະກີ້ນະນອນນາເນາະ ບັດນີ້ນະເຂົ້າມານອນບ້ານໄດ້ສອງມື້ແລ້ວ ໄດ້ສອງມື້ແລ້ວ. ຕອນນີ້ກໍຊິມາໜຶ້ງເຂົ້າ ອີແມ່ເພິ່ນໄປໄລ່ງົວເນາະ ແລ້ວເພິ່ນບອກໃຫ້ໜຶ້ງເຂົ້າ ໜຶ້ງເຂົ້າຍາມມື້ແລງເນາະ. ດຽວໄປອັນດັງໄຟກ່ອນ ກ່ອນຊິໜຶ້ງກໍດັງໄຟກ່ອນເນາະ. ຂໍໂຕເປັນຄົນດັງກ່ອນເດີມື້ໜຶ່ງ. ໃສ່ຖ່ານເຕັມເລີຍ ເປັນປົກກະຕິຂອງທຸກມື້ເນາະທຸກຄົນ. ຄ່ຳມາແລ້ວກະດັງໄຟໜຶ້ງເຂົ້າ. ຢູ່ບ້ານກະຊິແຕກຕ່າງຢູ່ນານີ້ເນາະ ເພາະວ່າສຽງລົດສຽງລາງ ເພາະວ່າເຮືອນໃກ້ທາງເດ້ ເຮືອນແຄມທາງ ກໍເລີຍໄດ້ຍິນແຕ່ສຽງລົດພີ່ນ້ອງ. ຢູ່ນາພັດງຽບ ບໍ່ໄດ້ມີສຽງລົດ. ເອົາແຕະໄຂ່ດັງເນາະ. ຫັກໄມ້ອ້ອຍ ຢ້ານບໍ່ຕິດ ຢ້ານໄຟບໍ່ຕິດ ຫາໄມ້ມາອ້ອຍ. ເຂົ້າມາບ້ານແລ້ວກະສຽງລົດເອື້ອເອື້ອ ຫຶນຫັນຫຶນຫັນ ນອນຍາມກາງຄືນກະນອນບໍ່ຢາກຫຼັບ ຢາກໄລ່ສຽງລົດ. ນອນຢູ່ນາລະໄຄແນ່ ນາພັດມັນໄກແນ່ ຢູ່ບ້ານພັດເຮືອນອັນຕິດອັນຫົນທາງ. ນີ້ດັງແລ້ວ ແລ້ວກະເຊີນຊິໄປຂ້າງໝໍ້ໜຶ້ງເນາະ. ຕັກນ້ຳໃສ່ໝໍ້ໜຶ້ງ ຄ້າງໄວ້. ສອງໂອກະພໍ. ບັດນີ້ກະຂ້າງອັນໝໍ້ໜຶ້ງແລ້ວ ຊິໄປເປັ່ງນ້ຳໃໝ່ກ່ອນ ນ້ຳໃນກະຖາງເບິດ. ຢູ່ບ້ານກະຊິສະດວກສະບາຍກວ່າຢູ່ນາເນາະ ຢູ່ນານີ້ໄດ້ສູບນ້ຳກອກທຸກຄົນ. ເປີດໄດເອົາ ສະບາຍກວ່າຢູ່ນາ ຢູ່ນາເລີຍສູບນ້ຳກອກ. ເປັ່ງນ້ຳແລ້ວ ແລ້ວກະຊິມາເສີບເຂົ້າບັດນີ້ ເສີບເຂົ້າໃສ່ຫວດ ໄດ້ກິນເຂົ້າໃໝ່ແລ້ວໄດ໋. ເບິດເຂົ້າເກົ່າກໍໄດ້ກິນເຂົ້າໃໝ່. ບັດນີ້ເຊີນກໍຊິມາເສີບເຂົ້າເນາະທຸກຄົນ ເສີບເຂົ້າໃສ່ຫວດ ເຂົ້າໃໝ່ກໍຫອມໆ ບໍ່ຄືເຂົ້າເກົ່າເນາະ. ເສີບແລ້ວທຸກຄົນ ກິນເຂົ້າ. ໄຟຂ້ອຍຕິດບໍ່ເນາະພີ່ນ້ອງ. ສະບາຍດີພີ່ນ້ອງ ມື້ນີ້ກໍມາເຂົ້າ ຂໍອະນຸຍາດເຂົ້າຊ່ອງສາວເອິນ ເພິ່ນໜຶ້ງເຂົ້າແລງ ສາວຍິງຄິດຢາກກິນສົ້ມ ບໍ່ສະບາຍ ເຈັບຄໍ ແລ້ວກໍປວດຫົວ ຍ່າງມາກໍເລີຍເຫັນໝາກສະໝໍໃນອັນເຮືອນເພິ່ນ ກໍເລີຍກິນໝາກສະໝໍ ມາເດີພີ່ນ້ອງ. ເຂົ້າເຢັນໃສ່ກ່ອນ ເຂົ້າແລ້ວ ເຂົ້າເຢັນມີຢູ່ບໍ່ເນາະ ມີຢູ່. ໝາກສະໝໍສາວຍິງມັກ ເອີ ບໍ່ໄດ້ມັກ ກໍບໍ່ມັກ ກິນບໍ່ໄດ້ ເຈົ້າຂາ ຈົກເຂົ້າເຢັນທຸກຄົນ ຈົກເຂົ້າເຢັນໃສ່ຫົວ. ຢືນຈົກແບບໂກ້ໂກ້ ຄົນມັນໂກ້ ຄັນກຸ້ງກຸ້ງ. ນີ້ ຕອນນີ້ສາວເອິນກໍຈົກເຂົ້າເຢັນໄວ້ແລ້ວແຫຼະ ໃສ່ແລ້ວຮຽບຮ້ອຍ. ຫວດອີ່ແມ່ນະ ເພິ່ນໃສ່ສອງຊັ້ນພີ່ນ້ອງ ເພາະວ່າຫວດໂຕນີ້ນະ ມັນຊິຮົ່ວແຮງ ເປັນຮູໃຫຍ່ ແລ້ວເພິ່ນກໍເອົາຫວດໂຕນີ້ມາຊ້ອນໃສ່ອີກ. ນີ້ແຫຼະເນາະ ຜູ້ເຖົ້າ ມັນຮົ່ວ ມັນຮ້າງ ມັນມຸ່ນ ແລ້ວກໍຍັງມາໃສ່ຄືເກົ່າ. ຜູ້ເຖົ້າໂບລານ. ຄົວກໍຊິຮົກໆກັນດຳໆແດ່ເດີທຸກຄົນ ເພາະວ່າໃຊ້ງານມາດົນແລ້ວ ກັບອັນຍາມໄຮ່ຍາມນາກັບຄົນຢູ່ນາເດ້ ເຮົາກໍເຂົ້າ ອີ່ແມ່ໜຶ້ງເຫັດ ເຂົ້ານະສຸກແລ້ວ ອີ່ແມ່ຊ່ວຍແລ້ວ ສາວເອິນໄປໄລ່ງົວເຂົ້າຄອກ ກໍເລີຍບໍ່ໄດ້ຊ່ວຍເຂົ້າ ຂ້າງເຂົ້າປາມ້ຽນເລີຍ ອີ່ແມ່ໃຫ້ໄປໄລ່ງົວເຂົ້າຄອກ. ເພິ່ນມາແຕ່ໄລ່ງົວແລ້ວເພິ່ນໄລ່ເຂົ້າຄອກເດີເພິ່ນວ່າ ເພິ່ນໄລ່ມາປະໄວ້ໃກ້ໆເຮືອນ ແລ້ວກໍໃຫ້ສາວເອິນໄລ່ເຂົ້າຄອກ. ໂອເຄເນາະທຸກຄົນ ຫຼັງຈາກທີ່ສາວເອິນຂ້າງເຂົ້າປາມ້ຽນໃຫ້ອີ່ແມ່ເພິ່ນຊ່ວຍເນາະ ເຂົ້າກໍແມ່ຊ່ວຍແລ້ວ ແລ້ວສາວເອິນໄດ້ໄປໄລ່ງົວເຂົ້າຄອກເນາະ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ສຳລັບມື້ນີ້ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.